ເປັນທຸກຢ່າງໃຫ້ຫຼານສາວຄົນນີ້ ຫຼວງປູ່ວັດດັງ. ທ່ານຜູ້ຊົມ FC ແຟນຄລັບ ນ້ອງທິດາລາວໄດ້ຮັບຄວາມຊ່ວຍເຫຼືອມາກມາຍກ່າຍກອງ ບໍ່ວ່າຈະເລື່ອງການຫາເວທີໃຫ້ຂຶ້ນ, ການຫາວຽກຫາງານ, ການຫາໝ່ອງທີ່ໃຫ້ນ້ອງທິດາລາວໄປສະແດງຄວາມສາມາດຝຶກຝົນຫຼໍ່ຫຼອມຕົນເອງ. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັນຄລິບນີ້ ໄປເຫັນຮູບພາບໜຶ່ງ ທ່ານຜູ້ຊົມ ຢາກຈະມານຳສະເໜີ ເຊິ່ງເປັນເລື່ອງລາວຂໍ້ມູນຂ່າວສານຂອງພໍ່ພູ ສີວິໄລ ກັບນ້ອງທິດາລາວ ຍິ້ມເປິຍິ້ມເປີ້ຍ ຢູ່ທີ່ວັດແຫ່ງໜຶ່ງເນາະ. ກ່ອນຈະໄປເຂົ້າເລື່ອງ ກໍຂໍທັກທາຍສະບາຍດີ FC ແຟນຄລັບ ມາຊ່ວງຄ້ອຍຄ່ຳຍາມແລງມື້ນີ້ ເປັນມື້ແລກ ຕາເວັນຕົກດິນປຶບ ໄດ້ຍິນສຽງຈັກຈັ່ນມັນຮ້ອງແວ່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 ງ ປົກກະຕິບໍ່ຮ້ອງໄດ໋ທ່ານຜູ້ຊົມເນາະ. ຕາມຂໍ້ມູນຂ່າວສານ ຈັກຈັ່ນນີ້ມັນເກີດງວດໜຶ່ງນີ້ 17 ປີ ມັນຈຶ່ງອອກຈາກພື້ນດິນເນາະ. ປີນີ້ມັນໄຂ່ ຊຸດນີ້ໄຂ່ແລ້ວ ມັນກໍອີກ 17 ປີ ມັນຈຶ່ງຈະອອກ. ແຕ່ວ່າຊຸດນີ້ໄຂ່ ກັບຊຸດນັ້ນ ຊຸດກ່ອນໜ້າຫຼາຍສິບປີ ໄຂ່ໄວ້ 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 ມັນກໍເລີຍອອກມາສະຫຼັບສັບປ່ຽນກັນອອກມາ ອອກມາ. ບາງຄົນວ່າ ເອົ້າ ເປັນບ້າຕິ ມັນໄຂ່ປີນີ້ ແລ້ວອີກ 17 ປີພຸ້ນ ລະປີໜ້າເປັນຫຍັງມັນຄືມີຈັກຈັ່ນອອກ? ມັນມີທຸກງວດ ມັນມີທຸກປີທີ່ມັນໄຂ່ກັນໄວ້ ສະຫຼັບຊັບຊ້ອນກັນໄວ້ຫັ້ນນາທຸກຄົນເນາະ. ມັນກໍເລີຍອອກສະຫຼັບສັບປ່ຽນກັນ. ມື້ນີ້ເປັນມື້ແລກ ໄດ້ຍິນສຽງຈັກຈັ່ນແວ່ງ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 ຕອນແລງນີ້ນະ. ກໍຫວັງວ່າປະເທດໄທກໍຄົງຈະເປັນຄືກັນ. ແຕ່ວ່າໄດ້ຍິນຂ່າວຮ້າຍ ວັນທີ 11 12 13 ບໍ ພາຍຸລະດູຮ້ອນຈະເຂົ້າອີກແລ້ວ. ເຖິງວ່າມັນຈະເປັນຂ່າວຮ້າຍ ແຕ່ຂ້ອຍຮູ້ສຶກດີໃຈໜ້ອຍໜຶ່ງ. ຝົນຕົກຍາມໃດ ຂ້ອຍຈະໄດ້ໄປກ້ານກົບກ້ານຂຽດງ່າຍໆ. ທ່ານຜູ້ຊົມ ມາເຂົ້າສູ່ຫົວຂໍ້ຫຼັກຂອງພວກເຮົາ. ທັກທາຍສະບາຍດີ FC ແຟນຄລັບຂອງນ້ອງທິດາລາວກໍແລ້ວກັນເນາະ. ສອງສາມມື້ທີ່ຜ່ານມານີ້ ເຮົາກໍຈະຮູ້ຈັກກັນດີ ນ້ອງທິດາລາວໄດ້ໄປຊ່ວຍວຽກຊ່ວຍການຊ່ວຍງານ ຕັ້ງວ່າສາມວັດສີ່ວັດເນາະ. ສາມວັດສີ່ວັດ ແຕ່ລະວັດນີ້ນະ ເຮົາກໍຈະໄດ້ເຫັນມຸມມອງແຕ່ນ້ອງທິດາລາວແຕ່ງຕົນຂຶ້ນເວທີ ຂຶ້ນປະທະກັບຜູ້ນັ້ນ ຂຶ້ນປະທະກັບຜູ້ນີ້ ເຫັນ FC ຜູ້ນັ້ນມາຂໍຖ່າຍຮູບ FC ຜູ້ນີ້ມາຂໍຖ່າຍຮູບ ເຮົາກໍຈະໄດ້ເຫັນມຸມມອງນີ້. ແຕ່ມັນຍັງອີກຫຼາຍມຸມມອງທີ່ພໍ່ພູບໍ່ສາມາດຖ່າຍຄລິບມາໃຫ້ເຮົາຊົມໄດ້ ຫຼືວ່າບໍ່ທັນຖ່າຍຄລິບເນາະ ທັນຖ່າຍແຕ່ຮູບພາບ. ແລ້ວຫຼັງຈາກນັ້ນ ມື້ວານນີ້ກໍເດີນທາງກັບເຂົ້າສູ່ເຮືອນຊານບ້ານຊ່ອງ ພາກັນອະນາໄມ FC ແຟນຄລັບເນາະ ຊັບພອດ ປຸກສ້າງເຮືອນໃຫ້ ຊັບພອດເທຜອກເທພື້ນເຮືອນໃຫ້ ເປັນລັກສະນະແບບນີ້ນະ. ແລ້ວຢູ່ໆກໍເຫັນພາບບັນຍາກາດ ພໍ່ພູ ສີວິໄລ ກໍຄ່ອຍທະຍອຍຮູບພາບທີ່ບໍ່ຢູ່ໃນວິດີໂອ ໂພສລົງໃຫ້ພວກເຮົາເຫັນເປັນໄລຍະ ເປັນໄລຍະ ເປັນໄລຍະ. ໂອ້ ເຮັດໃຫ້ພວກເຮົາທັງສອງຟາກຝັ່ງແມ່ນ້ຳຂອງນີ້ຮູ້ຫຼາຍສິ່ງຫຼາຍຢ່າງທີ່ນ້ອງທິດາລາວໄປຊ່ວຍການຊ່ວຍງານຢູ່ທາງວັດ ທີ່ພວກເຮົາບໍ່ໄດ້ເຫັນ ທີ່ບໍ່ໄດ້ຖືກຖ່າຍທອດ. ເຊິ່ງທັງວັດທັງວາ ທັງພະອາຈານກໍມີຄວາມເມດຕາຕໍ່ນ້ອງທິດາລາວຫຼາຍ. ໄປວັດໃດນີ້ບໍ່ແມ່ນວ່າຈະເອົາມາໄລໃຫ້ ບໍ່ແມ່ນວ່າຈະເອົາຂອງດີເປັນພະເປັນອີ່ຫຍັງໃຫ້ ກໍຍັງມີຫຼາຍສິ່ງຫຼາຍຢ່າງເນາະ. ນອກຈາກເຂົ້າໜົມຂອງຕ້ອນແລ້ວ ກໍເປັນໂຄມໄຟນີ້ລ່າສຸດໂຕນີ້ເນາະ ນີ້ເນາະ. ຮູ້ວ່າທິດາລາວກະຮຽນໜັງສຽນໜັງສືເຊັ່ນດຽວກັນ ຮຽນໜັງສຽນຮຽນໜັງສື ທັງພະອາຈານເພິ່ນເມດຕາສົງສານ ແລ້ວກະຮູ້ວ່າທີ່ຢູ່ທີ່ນອນກະເປັນພຽງແຕ່ສາລາ ຫຼືເປັນພຽງແຕ່ຮ້ານອາຫານເກົ່າ ດອກໄຟກະຈະຢັ່ງຢາຍກັນຢູ່ ເພິ່ນກະເລີຍວ່າມອບດອກໄຟດວງນີ້ໃຫ້ກັບຫຼານສາວທິດາລາວເອົາໄວ້ເບິ່ງໜັງສືໃນຍາມຄ່ຳໃນຍາມຄືນ ວ່າຊັ້ນເດ. ພໍ່ພູຂຽນວ່າ ຫຼວງປູ່ໃຫ້ໂຄມໄຟທິດາລາວມາໄວ້ເປີດອ່ານໜັງສື ນ້ອງພຽງແຕ່ 12 ປີ. ທຸກຄົນນະເອົາຫຍັງໃຫ້ນ້ອງນະ ນ້ອງຍິນດີປີດາ ນ້ອງຈະມີຮອຍຍິ້ມໝົດ. ນ້ອງບໍ່ເຄີຍເວົ້າວ່າ ໂອ້ ນີ້ຂ້ອຍບໍ່ໄດ້ໃຊ້ດອກ ອັນນີ້ຂ້ອຍບໍ່ເອົາ ບໍ່ຄ່ອຍໄດ້ໃຊ້ ບໍ່. ສິ່ງທີ່ເຂົາເອົາໃຫ້ນີ້ ນ້ອງຈະເອົາມາໝົດ ໃຊ້ບໍ່ໃຊ້ກໍຮັບເອົາມາ. ເຂົາເຕັມໃຈໃຫ້ ເຮົາກໍເຕັມໃຈຮັບ. ມັກບໍ່ມັກກໍເອົາໄວ້ໃນໃຈ ເອົາກັບໄປຮອດເຮືອນຮອດຊານ ລະສິ່ງໃດເຮົາບໍ່ໄດ້ໃຊ້ ເຮົາກໍສາມາດເອົາໃຫ້ຄົນອື່ນຕໍ່ໄດ້ ມັນກໍຈະໄດ້ບຸນໄດ້ສ່ວນກຸສົນໄປຕື່ມ. ອັນນີ້ຄືພະອາຈານເພິ່ນໄດ້ເຫັນຄວາມສຳຄັນ ເດັກນ້ອຍນີ້ປຽບສະເໝືອນເປັນອັນນັ້ນຂອງຊາດເນາະ ເຂົາເອີ້ນວ່າເປັນອະນາຄົດຂອງຊາດ. ນ້ອງທິດາລາວທັງຮ່ຳທັງຮຽນ ທັງຝຶກຝົນຫຼໍ່ຫຼອມ ທັງເລົ່າບົດຮຽນ ທັງເລົ່າກອນລຳ ທັງເລົ່າບົດເພງ ທັງຫຼວງປູ່ຫຼວງຕາເພິ່ນກໍເມດຕາສົງສານ ມອບດອກໄຟໂຕນີ້ປຽບສະເໝືອນແສງສະຫວ່າງເນາະ ທີ່ຈະເຂົ້າມາໃນອະນາຄົດຂອງນ້ອງທິດາລາວ. ຕໍ່ນີ້ໄປຮັບໂຄມໄຟຈາກພະອາຈານແລ້ວ ຊີວິດກໍຈະມີແຕ່ຄວາມຈະເລີນຮຸ່ງເຮືອງ. ຄົນທີ່ມາມອບໂຄມໄຟໃຫ້ພະອາຈານກໍເຊັ່ນດຽວກັນ. ທ່ານໂຄມໄຟນີ້ກໍມີຄວາມຫວັງວ່າອະນາຄົດຊີວິດຈະສົດໃສ ເສັ້ນທາງເດີນຂອງຊີວິດຈະສະຫວ່າງຈະໄສວ. ຫຼວງຕາບໍ່ໄດ້ໃຊ້ ຫຼວງຕາກໍເອົາມາມອບໃຫ້ຄົນອື່ນ ເອົາມາແບ່ງປັນໃຫ້ຄົນອື່ນ ກໍໄດ້ບຸນຕິດພວງກັນມາ ທ່ານຜູ້ຊົມ FC ແຟນຄລັບ. ພໍ່ພູກໍເປີດໃຫ້ລູກສາວເບິ່ງໄດ໋ ລູກສາວກໍກົ້ມເບິ່ງຢູ່ຕໍ່ໜ້າພະອາຈານ. ໂອ້ ທ່ານຜູ້ຊົມ FC ແຟນຄລັບ ຍັງຈະມີອີກຫຼາຍສິ່ງຫຼາຍຢ່າງທີ່ເຮັດໃຫ້ເຮົາເປັນຕາໜ້າຕື່ນເຕັ້ນ. ຊີວິດຂອງທິດາລາວ ເບິ່ງອີກມຸມມອງໜຶ່ງກໍເປັນນັກສູ້ ຊີວິດບໍ່ໄດ້ໂລຍດ້ວຍກີບກຸຫຼາບ ການເດີນທາງກໍໄດ້ ແຕ່ເບິ່ງໃນອີກມຸມມອງໜຶ່ງກໍມີຫຼາຍຄົນທີ່ຍື່ນມືເຂົ້າມາຊ່ວຍຄອບຄົວສີວິໄລ ຍື່ນມືເຂົ້າມາຊ່ວຍນ້ອງທິດາລາວ ບໍ່ວ່າຈະເປັນການສັ່ງຊຸດໃໝ່ມາໃຫ້ ຈ່າຍຄ່າຊຸດໃໝ່ ໂອນເງິນມາເຮັດເຮືອນເຮັດຊານ ເຮັດຫ້ອງນອນໃຫ້ ໂອນເງິນມາໃຫ້ເທຜອກເທພື້ນ. ເນຍ ສະໄໝກ່ອນຕອນນ້ອງທິດາລາວເຂົ້າມາຢູ່ວົງການໃໝ່ໆນະ ເຄື່ອງຈະນຸ່ງກໍຍັງບໍ່ມີ ເຫາະເຫີນໄປຫາຜູ້ນັ້ນ ສ່ຳໄປຂໍນຳຜູ້ນີ້. ດ້ວຍຄວາມເມດຕາສົງສານ ເອື້ອຍອຸ໋ງອິງ ເອື້ອຍອາອາຍ ມອບໃຫ້ຜູ້ລະ 10 20 ຊຸດ. ຫຼັງຈາກນັ້ນຈຶ່ງມີ FC ແຟນຄລັບມາຕັດຊຸດໃໝ່ໃຫ້. ໂອ້ຍ ທ່ານຜູ້ຊົມ ຕັ້ງແຕ່ມື້ນັ້ນມາຮອດມື້ນີ້ ຊຸດຂອງທິດາລາວ ຫ້ວຍ ບໍ່ຕ່ຳກວ່າ 60 70 ຊຸດແລ້ວ. ກໍດ້ວຍຄວາມເມດຕາກະລຸນາຈາກຜູ້ນັ້ນຈາກຜູ້ນີ້ ນ້ອງຈຶ່ງມີທຸກວັນນີ້ນະ ແລະ ຂ້ອຍກໍເຊື່ອວ່າ ເດັກນ້ອຍຄົນນີ້ຈະເຕີບໃຫຍ່ຂຶ້ນມາເນາະ ທ່າມກາງເປັນເດັກກະຕັນຍູ ຮູ້ບຸນຄຸນ ເປັນຄົນທີ່ມັກແບ່ງປັນ ມັກຊ່ວຍເຫຼືອຄົນອື່ນ ເພາະທຸກສິ່ງທຸກຢ່າງທີ່ນ້ອງໄດ້ມາ ກໍລ້ວນແລ້ວແຕ່ໄດ້ຮັບຄວາມຊ່ວຍເຫຼືອ ອຸ້ມຊູອຸປະຖຳຈາກຄົນອື່ນເຊັ່ນດຽວກັນ. ຖ້າບໍ່ເພາະພໍ່ພູແມ່ເພິ່ງ ນ້ອງກະບໍ່ໄດ້ມາຢູ່ຈຸດນີ້ ກໍເພາະພໍ່ພູແມ່ເພິ່ງເປັນຜູ້ຊ່ວຍເຫຼືອນ້ອງຄືກັນ. ເຄື່ອງທີ່ນຸ່ງ ຊຸດເພັດທີ່ໃສ່ ກໍຍ້ອນຄົນອື່ນຕັດໃຫ້ ຍ້ອນຄົນອື່ນອຸ້ມຊູໃຫ້ ຈຶ່ງໄດ້ໃສ່. ທຸກສິ່ງທຸກຢ່າງທີ່ນ້ອງມີກໍລ້ວນແລ້ວແຕ່ຖືກຜູ້ອື່ນມອບໃຫ້ ແລະ ຂ້ອຍກໍເຊື່ອວ່າເດັກນ້ອຍຄົນນີ້ຈະຖືກຈົດຈຳຢູ່ໃນມັນສະໝອງ. ນ້ອງມີໂອກາດ ນ້ອງລ່ຳນ້ອງລວຍ ຖ້າຫາກວ່າເຜີປະສົບຜົນສຳເລັດທາງດ້ານການຮ້ອງການລຳ ນ້ອງຈະເປັນຜູ້ໜຶ່ງເນາະ ທີ່ຊ່ວຍເຫຼືອສັງຄົມ ທີ່ແບ່ງປັນ ເປີດໂອກາດໃຫ້ຄົນອື່ນ ດັ່ງທີ່ຄົນອື່ນເປີດໂອກາດໃຫ້ນ້ອງໃນວັນນີ້ນັ້ນເອງ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດຢາກສົ່ງກຳລັງແຮງໃຈໃຫ້ຄອບຄົວສີວິໄລ ໃຫ້ນ້ອງທິດາລາວ ກໍສາມາດສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ມື້ນີ້ວັນແມ່ຍິງ ຂໍໃຫ້ແມ່ຍິງທຸກໆຄົນ ໂດຍສະເພາະນ້ອງທິດາລາວ, ແມ່ຈຽບ, ປາດຖະໜາ, ໄອ້ ແລະກະແມ່ເພິ່ງ ໃຫ້ມີສຸຂະພາບເຂັ້ມແຂງແຂງແຮງ. ຂໍໃຫ້ຖືກເລກຖືກເບີ ລ່ຳລວຍລ່ຳລວຍ. ສະບາຍດີ.